ສະບາຍດີທ່ານຜູ້ຊົມທີ່ເຄົາລົບ, ຂໍຕ້ອນຮັບບັນດາທ່ານເຂົ້າສູ່ລາຍການລາວສ້າງຊາດ. ທ່ານຜູ້ຊົມມາພົບກັນໃນອາທິດນີ້, ທາງລາຍການຈະນຳສະເໜີຜົນງານການເຄື່ອນໄຫວຕ່າງໆຂອງແນວລາວສ້າງຊາດ ມາໃຫ້ບັນດາທ່ານໄດ້ຕິດຕາມຮັບຊົມ. ເຊິ່ງໄລຍະທີໜຶ່ງນັ້ນຈະໃຫ້ບັນດາທ່ານໄປຕິດຕາມຮັບຊົມ ພິທີປະກາດການຍົກຍ້າຍ ແລະ ແຕ່ງຕັ້ງພະນັກງານຂັ້ນສູງຂອງສູນກາງແນວລາວສ້າງຊາດ, ເສີມສ້າງວຽກງານການຮ່ວມມືເພື່ອສຸຂະພາບເດັກ ແລະ ໄລຍະທີສອງຈະໃຫ້ບັນດາທ່ານໄປຕິດຕາມຮັບຊົມ ພິທີມອບຮັບເຄື່ອງອຸປະໂພກບໍລິໂພກ, ປາຖະກະຖາວັນສ້າງຕັ້ງພັກຄົບຮອບ 71 ປີ ແລະ ວັນສຽງອົງຄະ ແລະ ເສຍສະຫຼະຊີວິດເພື່ອປະເທດຊາດຄົບຮອບ 80 ປີ. ເນື້ອໃນມີຄືແນວໃດ? ເອົາເປັນວ່າເຮົາໄປຕິດຕາມຮັບຊົມພ້ອມໆກັນ. ພິທີປະກາດການຍົກຍ້າຍ ແລະ ແຕ່ງຕັ້ງພະນັກງານຂັ້ນສູງຂອງສູນກາງແນວລາວສ້າງຊາດ. ພິທີດັ່ງກ່າວໄດ້ຈັດຂຶ້ນໃນອາທິດຜ່ານມານີ້ທີ່ສູນກາງແນວລາວສ້າງຊາດ, ໂດຍການເປັນກຽດເຂົ້າຮ່ວມຂອງສະຫາຍສາດສະດາຈານປະລິນຍາເອກ ກີແກ້ວ ໄຂຄຳພິທູນ, ກຳມະການກົມການເມືອງສູນກາງພັກ, ປະທານສູນກາງແນວລາວສ້າງຊາດ, ຜູ້ຊີ້ນຳອົງການຈັດຕັ້ງມະຫາຊົນຂັ້ນສູນກາງ, ມີບັນດາສະຫາຍກຳມະການສູນກາງພັກ, ມີຜູ້ຕາງໜ້າຈາກພາກສ່ວນທີ່ກ່ຽວຂ້ອງ, ຄະນະທີ່ປຶກສາວຽກງານຂອງສູນກາງແນວລາວສ້າງຊາດ, ພ້ອມດ້ວຍພະນັກງານຫຼັກແຫຼ່ງ ແລະ ລັດຖະກອນສູນກາງແນວລາວສ້າງຊາດເຂົ້າຮ່ວມ. ໃນພິທີຕາງໜ້າຄະນະຈັດຕັ້ງສູນກາງພັກໄດ້ຂຶ້ນສະເໜີຄຳສັ່ງຂອງກົມການເມືອງສູນກາງພັກ ວ່າດ້ວຍການຍົກຍ້າຍຮອງເລຂາຄະນະບໍລິຫານງານພັກ, ຮອງປະທານສູນກາງແນວລາວສ້າງຊາດ ສອງສະຫາຍໄປຮັບໜ້າທີ່ໃໝ່ຄື: ໜຶ່ງ, ຍົກຍ້າຍສະຫາຍ ຄຳພອຍ ວັນນະສານ ກຳມະການສູນກາງພັກ, ຮອງເລຂາຄະນະບໍລິຫານງານພັກ, ຮອງປະທານສູນກາງແນວລາວສ້າງຊາດ ໄປຮັບໜ້າທີ່ໃໝ່ຢູ່ສູນກາງກຳມະບານ. ສອງ, ຍົກຍ້າຍສະຫາຍ ມອນໄຊ ລາວມົວຊົງ ກຳມະການສູນກາງພັກ, ຮອງເລຂາຄະນະພັກ, ຮອງປະທານສູນກາງແນວລາວສ້າງຊາດ ໄປຮັບໜ້າທີ່ໃໝ່ຢູ່ສະພາແຫ່ງຊາດ. ຈາກນັ້ນກໍໄດ້ສະເໜີມະຕິຕົກລົງຂອງກົມການເມືອງສູນກາງພັກ ວ່າດ້ວຍການແຕ່ງຕັ້ງຮອງເລຂາຄະນະບໍລິຫານງານພັກ, ຮອງປະທານສູນກາງແນວລາວສ້າງຊາດຜູ້ໃໝ່ດັ່ງນີ້: ໜຶ່ງ, ແຕ່ງຕັ້ງສະຫາຍ ນາງ ບຸດສະດີ ຖານະເມືອງ ກຳມະການສູນກາງພັກ, ຮອງເລຂາຄະນະບໍລິຫານງານພັກ, ຮອງປະທານສູນກາງແນວລາວສ້າງຊາດ. ສອງ, ແຕ່ງຕັ້ງສະຫາຍ ລາວເປົາຊົງ ນະວົງໄຊ ກຳມະການສູນກາງພັກ, ຮອງເລຂາຄະນະບໍລິຫານງານພັກ, ຮອງປະທານສູນກາງແນວລາວສ້າງຊາດ. ໃນໂອກາດທີ່ມີຄວາມໝາຍສຳຄັນນີ້, ສະຫາຍສາດສະດາຈານປະລິນຍາເອກ ກີແກ້ວ ໄຂຄຳພິທູນ ໄດ້ຕາງໜ້າກົມການເມືອງສູນກາງພັກ ເປັນກຽດໂອ້ລົມຕໍ່ພິທີ. ກ່ອນອື່ນ, ສະຫາຍໄດ້ສະແດງຄວາມຍ້ອງຍໍຊົມເຊີຍຕໍ່ຜົນງານພົ້ນເດັ່ນ ແລະ ຜົນສຳເລັດຫຼາຍດ້ານຂອງສອງສະຫາຍຮອງເລຂາຄະນະພັກສູນກາງແນວລາວສ້າງຊາດຜູ້ເກົ່າ, ເຊິ່ງຕະຫຼອດໄລຍະຜ່ານມາໄດ້ປະກອບສ່ວນຢ່າງຕັ້ງໜ້າເຂົ້າໃນວຽກງານແນວລາວສ້າງຊາດ, ໄດ້ມີຜົນສຳເລັດເປັນຢ່າງດີ ແລະ ໄດ້ມີບາງເນື້ອໃນເນັ້ນໜັກຕໍ່ສອງສະຫາຍທີ່ມາຮັບໜ້າທີ່ໃໝ່ ໃນການຊີ້ນຳນຳພາຢູ່ສູນກາງແນວລາວສ້າງຊາດ ດ້ວຍເນື້ອໃນວ່າ ກ່ອນອື່ນໝົດຕ້ອງໄດ້ເອົາໃຈໃສ່ຜັນຂະຫຍາຍມະຕິກອງປະຊຸມໃຫຍ່ຄັ້ງທີ 12 ຂອງພັກ ແລະ ແຜນພັດທະນາເສດຖະກິດສັງຄົມ 5 ປີແຫ່ງລັດ ແລະ ຕິດພັນກັບການສ້າງເສດຖະກິດເປັນເຈົ້າຕົນເອງ ໂດຍຈັດຕັ້ງປະຕິບັດພາລະບົດບາດແນວລາວສ້າງຊາດເປັນຕົ້ນ: ໜຶ່ງ, ເປັນຫຼັກແຫຼ່ງເຕົ້າໂຮມຄວາມສາມັກຄີປອງດອງປະຊາຊົນບັນດາເຜົ່າ, ຊັ້ນຄົນ, ສາສະໜາ, ເພດ, ໄວ, ລວມທັງພີ່ນ້ອງລາວຢູ່ຕ່າງປະເທດ ແລະ ສ້າງຄວາມເຂັ້ມແຂງທາງປັບປຸງກຳລັງແຮງທົ່ວປວງຊົນ. ສອງ, ສຶກສາອົບຮົມປຸກລະດົມປະຊາຊົນບັນດາເຜົ່າເຂົ້າຮ່ວມພາລະກິດປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ. ສາມ, ເສີມຂະຫຍາຍສິດເປັນເຈົ້າໃນການປົກປັກຮັກສາວັດທະນະທຳ, ຮີດຄອງປະເພນີອັນດີງາມ, ປົກປ້ອງສິດຜົນປະໂຫຍດອັນຊອບທຳຂອງປະຊາຊົນບັນດາເຜົ່າ ແລະ ຊັ້ນຄົນ. ສີ່, ໃກ້ຊິດຕິດແທດ, ເກັບກຳຄຳຄິດຄຳເຫັນ, ສ່ອງແສງມານະຈິດ ແລະ ຄວາມມຸ່ງມາດປາດຖະໜາຂອງປະຊາຊົນລາວບັນດາເຜົ່າ. ຫ້າ, ຕິດຕາມກວດກາການເຄື່ອນໄຫວຂອງອົງການອຳນາດລັດ ແລະ ພາຄີຂອງແນວລາວສ້າງຊາດ ໂດຍຜ່ານຄຳເຫັນຂອງປະຊາຊົນບັນດາເຜົ່າ. ຫົກ, ເປັນໃຈກາງປະສານສົມທົບກັບບັນດາພາຄີຂອງຕົນ ແລະ ອີກດ້ານໜຶ່ງພວກເຮົາກໍຕ້ອງຊອກວິທີການສ້າງເສດຖະກິດເປັນເຈົ້າຕົນເອງ ຕາມແນວທາງຂອງພັກທີ່ຖືກຕ້ອງຕາມລະບຽບກົດໝາຍ, ເຮັດໃຫ້ຫຼຸດຜ່ອນການນຳໃຊ້ງົບປະມານລັດສ່ວນໃດໜຶ່ງ ແລະ ວຽກງານອື່ນໆທີ່ຖືກມອບໝາຍ. ຈາກນັ້ນ, ສະຫາຍ ລາວເປົາຊົງ ນະວົງໄຊ ໄດ້ຂຶ້ນກ່າວຮັບຄຳໂອວາດ, ເຊິ່ງກ່ອນອື່ນສະຫາຍໄດ້ກ່າວຂອບໃຈຕໍ່ກົມການເມືອງສູນກາງພັກ ທີ່ໄວ້ວາງໃຈມອບໝາຍໜ້າທີ່ອັນມີກຽດໃຫ້ພວກຂ້າພະເຈົ້າທັງສອງ. ພວກຂ້າພະເຈົ້າພ້ອມດ້ວຍໝູ່ຄະນະ ແລະ ກຳມະການແນວລາວສ້າງຊາດທຸກຂັ້ນ ຈະພ້ອມກັນນຳເອົາຄວາມເປັນຫ່ວງເປັນໃຍ ແລະ ຈິດໃຈຊີ້ນຳຂອງຂັ້ນເທິງ ນຳໄປຜັນຂະຫຍາຍໃຫ້ມີຜົນສຳເລັດຢ່າງບໍ່ຢຸດຢັ້ງ. ແລະ ຕໍ່ໄປຈະໃຫ້ບັນດາທ່ານໄປຕິດຕາມຮັບຊົມ ເສີມສ້າງວຽກງານການຮ່ວມມືເພື່ອສຸຂະພາບເດັກ. ສູນກາງແນວລາວສ້າງຊາດ ຮ່ວມກັບຄະນະໂຄສະນາອົບຮົມສູນກາງພັກ ກັບກະຊວງສາທາລະນະສຸກ, ອົງການຢູນິເຊັບ ແລະ ຄູ່ຮ່ວມງານພັດທະນາ ໄດ້ຈັດກອງປະຊຸມສຳມະນາພາຍໃຕ້ຫົວຂໍ້ ການສົ່ງເສີມສຸຂະພາບເດັກໃນສາທາລະນະລັດປະຊາທິປະໄຕປະຊາຊົນລາວ ຜ່ານການໃຫ້ວັກຊີນກັນພະຍາດ ແລະ ການເສີມສ້າງການມີສ່ວນຮ່ວມຂອງສື່ມວນຊົນ ແລະ ຊຸມຊົນ ທີ່ໂຮງແຮມແລນມາກແມ່ຂອງຣິເວີໄຊ ນະຄອນຫຼວງວຽງຈັນ ໃນອາທິດຜ່ານມານີ້ ເພື່ອແນໃສ່ເພີ່ມທະວີການຮ່ວມມື ແລະ ສ້າງຄວາມເຂົ້າໃຈເປັນເອກະພາບດ້ານສຸຂະພາບເດັກ ແລະ ການປ້ອງກັນພະຍາດເດັກຢູ່ສາທາລະນະລັດປະຊາທິປະໄຕປະຊາຊົນລາວ ໂດຍການເປັນປະທານຂອງສະຫາຍສາດສະດາຈານປະລິນຍາເອກ ກີແກ້ວ ໄຂຄຳພິທູນ ກຳມະການກົມການເມືອງສູນກາງພັກ, ປະທານສູນກາງແນວລາວສ້າງຊາດ, ຜູ້ຊີ້ນຳອົງການຈັດຕັ້ງມະຫາຊົນຂັ້ນສູນກາງ ແລະ ປະທານສະພາທິດສະດີສູນກາງພັກ ເປັນກຽດເຂົ້າຮ່ວມ ຂອງທ່ານນາງ ອາພອນ ວິຊາເທບ ຮອງລັດຖະມົນຕີກະຊວງສາທາລະນະສຸກ, ທ່ານ ບີລານ ໂອແລງ ດູລານີ ຜູ້ຕາງໜ້າອົງການຢູນິເຊັບປະຈຳລາວ, ມີບັນດາຫົວໜ້າກົມ, ຮອງກົມທີ່ກ່ຽວຂ້ອງຂັ້ນສູນກາງແນວລາວສ້າງຊາດ, ສູນກາງສະຫະພັນແມ່ຍິງລາວ, ຮອງປະທານແນວລາວສ້າງຊາດແຂວງ, ຄະນະໂຄສະນາອົບຮົມແຂວງໃນທົ່ວປະເທດເຂົ້າຮ່ວມ. ກອງປະຊຸມໄດ້ຍົກໃຫ້ເຫັນວ່າ ການໃຫ້ວັກຊີນແມ່ນການປົກປ້ອງເດັກທີ່ມີປະສິດທິພາບທີ່ສຸດ ຈາກພະຍາດທີ່ອັນຕະລາຍຕໍ່ຊີວິດ, ເປັນວຽກງານບຸລິມະສິດໃນການສ້າງພູມຄຸ້ມກັນແຫ່ງຊາດ ແລະ ຄວາມມຸ່ງໝັ້ນຂອງລັດຖະບານ. ກະຊວງສາທາລະນະສຸກໄດ້ໃຫ້ຄວາມສຳຄັນຕໍ່ການສ້າງຄວາມເຂັ້ມແຂງດ້ານການບໍລິການສັກຢາວັກຊີນ ແລະ ເພື່ອຮັບປະກັນວ່າເດັກນ້ອຍຢູ່ລາວທຸກໆຄົນໄດ້ຮັບວັກຊີນ. ການມີສ່ວນຮ່ວມຂອງທຸກພາກສ່ວນໃນການສົ່ງເສີມໂຄສະນາກ່ຽວກັບການໃຫ້ວັກຊີນໂປລິໂອໃນລະດັບຊາດ ແມ່ນມີຄວາມສຳຄັນຫຼາຍຕໍ່ຊຸມຊົນ ແລະ ຢູ່ເຂດຫ່າງໄກສອກຫຼີກ. ການປົກປ້ອງສຸຂະພາບຂອງເດັກແມ່ນຕ້ອງອາໄສຂໍ້ມູນທີ່ໜ້າເຊື່ອຖື ແລະ ການມີສ່ວນຮ່ວມຂອງຊຸມຊົນ ເພື່ອຊ່ວຍກັນໂຄສະນາໃຫ້ປະຊາຊົນລາວບັນດາເຜົ່າມີຄວາມເຂົ້າໃຈຕໍ່ວຽກງານປ້ອງກັນຮັກສາສຸຂະພາບ ແລະ ໄດ້ຮັບວັກຊີນກັນພະຍາດຢ່າງຄົບຖ້ວນ, ກວ້າງຂວາງ, ທົ່ວເຖິງ ຕາມຫຼັກການວຽກງານໂພຊະນາການຂອງກະຊວງສາທາລະນະສຸກ ເພື່ອໃຫ້ເດັກນ້ອຍລາວທຸກໆຄົນມີສຸຂະພາບທີ່ດີ. ທ່ານປະທານສູນກາງແນວລາວສ້າງຊາດໄດ້ສະແດງຄວາມຍ້ອງຍໍຊົມເຊີຍຕໍ່ອົງການປົກຄອງພັກລັດ ແຕ່ສູນກາງຮອດທ້ອງຖິ່ນ, ອົງການຢູນິເຊັບປະຈຳລາວ ແລະ ອົງການຈັດຕັ້ງສາກົນທຸກພາກສ່ວນ ທີ່ໄດ້ເຄື່ອນໄຫວວຽກງານດັ່ງກ່າວຢ່າງມີຜົນສຳເລັດໃນແຕ່ລະໄລຍະ ແລະ ທ່ານໄດ້ເນັ້ນຕື່ມວ່າ ໃຫ້ທຸກພາກສ່ວນສືບຕໍ່ປັບປຸງລະບົບປະສານງານໃຫ້ມີຄວາມກົມກຽວ, ໃຫ້ມີການແບ່ງວຽກງານກັນລະອຽດ, ກຳນົດພາລະບົດບາດຂອງແຕ່ລະພາກສ່ວນໃຫ້ສາມາດເຄື່ອນໄຫວໄດ້ສະດວກຖືກຕ້ອງ, ໂດຍສະເພາະການໂຄສະນາສຶກສາອົບຮົມນຳເອົາແນວທາງຂອງພັກເຂົ້າສູ່ການປະຕິບັດຕົວຈິງຢ່າງເປັນຮູບປະທຳ. ໂຄສະນາເຜີຍແຜ່ວຽກງານດັ່ງກ່າວໃຫ້ກວ້າງຂວາງທົ່ວເຖິງ ໃຫ້ປະຊາຊົນໄດ້ຮັບຮູ້ເຂົ້າໃຈ, ນຳພາປະຊາຊົນເຮັດ ແລະ ປະຊາຊົນປະຕິບັດ. ໂຄສະນາດ້ວຍຫຼາຍຮູບແບບເປັນຕົ້ນ ນຳໃຊ້ພາສາທ້ອງຖິ່ນ ແລະ ເຄົາລົບຮີດຄອງປະເພນີທີ່ຖືກຕ້ອງ, ເສີມຂະຫຍາຍບົດບາດຜູ້ຊົງຄຸນວຸດທິໃຫ້ມີສ່ວນຮ່ວມ, ປະກອບສ່ວນເຂົ້າໃນການສຶກສາອົບຮົມໃຫ້ປະຊາຊົນມີການປ່ຽນແປງທາງດ້ານພຶດຕິກຳ, ສ້າງຕາໜ່າງແນວໂຮມຄອບຄົວ, ແນວໂຮມເປັນຄອບຄົວແບບຢ່າງດ້ານສາທາລະນະສຸກ ແລະ ສ້າງຄວາມໝັ້ນໃຈໃນການບໍລິການສຸຂະພາບ ເພື່ອໃຫ້ເດັກທຸກໆຄົນໄດ້ຮັບວັກຊີນປ້ອງກັນພະຍາດ ແລະ ທ່ານຍັງໄດ້ຮຽກຮ້ອງໃຫ້ອົງການຢູນິເຊັບສືບຕໍ່ໃຫ້ການຮ່ວມມື ແລະ ໃຫ້ການສະໜັບສະໜູນວຽກງານສຸຂະພາບໃຫ້ແກ່ສາທາລະນະລັດປະຊາທິປະໄຕປະຊາຊົນລາວໃນຫຼາຍຮູບການຕື່ມອີກ. ທ່ານຜູ້ຊົມ, ເນື້ອໃນຈາກທາງລາຍການຂອງພວກເຮົາຍັງບໍ່ໝົດພຽງເທົ່ານີ້. ຕອນນີ້ເຮົາໄປພັກຜ່ອນກັນກ່ອນ ແລ້ວຈຶ່ງເຂົ້າມາພົບກັນຕໍ່ໃນໄລຍະຕໍ່ໄປ. ອົງການແນວລາວສ້າງຊາດ ຍາມໃດກໍເສີມຂະຫຍາຍມູນເຊື້ອຄວາມສາມັກຄີທົ່ວປວງຊົນລາວບັນດາເຜົ່າ ເພື່ອເປັນກຳລັງແຮງສັງລວມເຂົ້າໃນພາລະກິດປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ. ທ່ານຜູ້ຊົມ, ມາພົບກັນໄລຍະນີ້ກໍເປັນໄລຍະທີສອງຂອງທາງລາຍການກັນແລ້ວ, ເຊິ່ງວ່າຈະໃຫ້ບັນດາທ່ານໄປຕິດຕາມຮັບຊົມພິທີມອບຮັບເຄື່ອງອຸປະໂພກ ແລະ ບໍລິໂພກ. ໃນອາທິດຜ່ານມານີ້, ສູນກາງແນວລາວສ້າງຊາດໄດ້ຮັບເຄື່ອງອຸປະໂພກບໍລິໂພກຈາກອົງການຮ່ວມມື ແລະ ປະສານງານຂອງຕຸລະກີ, ສະຖານທູດຕຸລະກີປະຈຳສາທາລະນະລັດປະຊາທິປະໄຕປະຊາຊົນລາວ ໃຫ້ກຽດມອບໂດຍທ່ານນາງ ໂອຢາ ຢາຊຣາ ເອກອັກຄະລັດຖະທູດຕຸລະກີປະຈຳສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ໃຫ້ກຽດຮັບໂດຍທ່ານ ຄຳພອຍ ວັນນະສານ ກຳມະການສູນກາງພັກ, ຮອງປະທານຜູ້ປະຈຳການສູນກາງແນວລາວສ້າງຊາດ ພ້ອມດ້ວຍບັນດາທ່ານຫົວໜ້າກົມ, ສູນຄົ້ນຄວ້າ ແລະ ຝຶກອົບຮົມ ແລະ ຕາງໜ້າສາມອົງການຈັດຕັ້ງມະຫາຊົນສູນກາງແນວລາວສ້າງຊາດເຂົ້າຮ່ວມ. ເຄື່ອງອຸປະໂພກບໍລິໂພກທີ່ມອບຮັບໃນຄັ້ງນີ້ລວມເປັນມູນຄ່າ 12,000 ໂດລາ. ທ່ານທູດໄດ້ໃຫ້ຮູ້ວ່າ ການເຄື່ອນໄຫວດ້ານມະນຸດສະທຳແມ່ນດຳເນີນມາຫຼາຍຄັ້ງ, ເຊິ່ງໃນປີ 2018 ຊ່ວຍເຫຼືອ 200 ຄອບຄົວ, ປີ 2022 ຊ່ວຍເຫຼືອ 400 ຄອບຄົວ, ປີ 2024 ຊ່ວຍເຫຼືອ 300 ຄອບຄົວ, ປີ 2025 ຊ່ວຍເຫຼືອ 410 ຄອບຄົວ ແລະ ລວມທັງຕົ້ນປີ 2026 ຊ່ວຍເຫຼືອ 300 ຄອບຄົວ, ລວມທັງໝົດ 1,610 ຄອບຄົວ ຜ່ານອົງການຈັດຕັ້ງມະຫາຊົນ ແລະ ລັດຖະບານລາວ. ໃນໂອກາດນີ້, ທ່ານຮອງປະທານສູນກາງແນວລາວສ້າງຊາດ ສະແດງຄວາມຂອບໃຈຕໍ່ເອກອັກຄະລັດຖະທູດຕຸລະກີ ປະຈຳສາທາລະນະລັດປະຊາທິປະໄຕປະຊາຊົນລາວ ທີ່ໄດ້ເອົາໃຈໃສ່ປະກອບສ່ວນຊ່ວຍເຫຼືອດ້ານມະນຸດສະທຳ ແລະ ຄັ້ງນີ້ໄດ້ມອບເຄື່ອງອຸປະໂພກບໍລິໂພກຜ່ານສູນກາງແນວລາວສ້າງຊາດ. ພວກເຮົາກໍຈະນຳເອົາເຄື່ອງດັ່ງກ່າວໄປຊ່ວຍເຫຼືອໃຫ້ແກ່ຄອບຄົວທຸກຍາກ ແລະ ຄອບຄົວທີ່ໄດ້ຮັບຜົນກະທົບຈາກໄພພິບັດຈາກທຳມະຊາດ ໃນແຂວງຕ່າງໆຂອງສາທາລະນະລັດປະຊາທິປະໄຕປະຊາຊົນລາວ. ອວຍພອນໃຫ້ສາຍສຳພັນການທູດລາວ-ຕຸລະກີ ຈົ່ງໝັ້ນຄົງທະນົງແກ່ນ, ອວຍພອນທ່ານທູດປະສົບຜົນສຳເລັດໃນໜ້າທີ່ວຽກງານອັນຊົງກຽດຂອງທ່ານ. ແລະ ສຸດທ້າຍນີ້ຈະໃຫ້ບັນດາທ່ານໄປຕິດຕາມຮັບຊົມ ປາຖະກະຖາວັນສ້າງຕັ້ງພັກຄົບຮອບ 71 ປີ ແລະ ວັນສຽງອົງຄະ ແລະ ເສຍສະຫຼະຊີວິດເພື່ອປະເທດຊາດຄົບຮອບ 80 ປີ. ພິທີປາຖະກະຖາວັນສ້າງຕັ້ງພັກປະຊາຊົນປະຕິວັດລາວຄົບຮອບ 71 ປີ 22 ມີນາ 1955 ຫາ 22 ມີນາ 2026 ແລະ ວັນເສຍອົງຄະ ແລະ ເສຍສະຫຼະຊີວິດເພື່ອປະເທດຊາດຄົບຮອບ 80 ປີ 21 ມີນາ 1946 ຫາ 21 ມີນາ 2026 ຈັດຂຶ້ນໃນອາທິດຜ່ານມານີ້ ທີ່ຫ້ອງປະຊຸມໃຫຍ່ສູນກາງແນວລາວສ້າງຊາດ ໂດຍໃຫ້ກຽດປາຖະກະຖາຂອງທ່ານ ຄຳພອຍ ວັນນະສານ ກຳມະການສູນກາງພັກ, ຮອງປະທານຜູ້ປະຈຳການສູນກາງແນວລາວສ້າງຊາດ, ມີຄະນະພັກ, ຄະນະປະຈຳ, ກຳມະການສູນກາງແນວລາວສ້າງຊາດ, ຄະນະທີ່ປຶກສາ, ຄູ່ຮ່ວມງານສູນກາງແນວລາວສ້າງຊາດ, ສະມາຄົມຜູ້ອາຍຸສູງ ພ້ອມດ້ວຍພະນັກງານລັດຖະກອນສູນກາງແນວລາວສ້າງຊາດເຂົ້າຮ່ວມ. ໂອກາດນີ້, ທ່ານປະທານກອງປະຊຸມເຜີຍແຜ່ເອກະສານສຳຄັນຂອງພັກຂອງລັດ ປະກອບມີ ໄດ້ຫວນຄືນມູນເຊື້ອວັນສ້າງຕັ້ງພັກປະຊາຊົນປະຕິວັດລາວຄົບຮອບ 71 ປີ, ວັນເສຍອົງຄະເສຍສະຫຼະຊີວິດເພື່ອປະເທດຊາດຄົບຮອບ 80 ປີ, ເຜີຍແຜ່ມະຕິກອງປະຊຸມໃຫຍ່ຄັ້ງທີ 12 ຂອງພັກ ແລະ ເຜີຍແຜ່ຄຳສັ່ງເລກທີ 40/ນຍ ລົງວັນທີ 13 ມີນາ 2026 ວ່າດ້ວຍການເພີ່ມທະວີແກ້ໄຂບັນຫາຜົນກະທົບຈາກລາຄານ້ຳມັນເຊື້ອໄຟ, ເຊິ່ງມີເນື້ອໃນບາງຕອນວ່າ ໃຫ້ບັນດາກະຊວງ, ອົງການທຽບເທົ່າ ເພີ່ມທະວີຄວາມເປັນເຈົ້າການ ໃນການຈັດຕັ້ງປະຕິບັດມາດຕະການສຸກເສີນ ແລະ ສະເພາະໜ້າຂອງລັດຖະບານວາງອອກ, ໃຫ້ດຳເນີນມາດຕະການປະຢັດ, ຫຼຸດຜ່ອນການຈັດກອງປະຊຸມທີ່ໄດ້ເດີນທາງໄປທ້ອງຖິ່ນ, ຫັນມາປະຊຸມແບບທາງໄກຫຼາຍຂຶ້ນ, ໃຫ້ສັບປ່ຽນໝູນວຽນກັນມາປະຈຳການສຳລັບພະນັກງານທົ່ວໄປ ຕາມເງື່ອນໄຂຂອງກົມກອງ, ໃຫ້ນຳໄປຈັດຕັ້ງຜັນຂະຫຍາຍ ແລະ ຈັດຕັ້ງປະຕິບັດໃຫ້ປາກົດຜົນເປັນຈິງ. ທ່ານຜູ້ຊົມ ທີ່ບັນດາທ່ານໄດ້ຕິດຕາມຮັບຊົມຜ່ານໄປທັງໝົດນັ້ນ ກໍຄືຜົນງານການເຄື່ອນໄຫວວຽກງານຕ່າງໆຂອງແນວລາວສ້າງຊາດ ທີ່ທາງລາຍການໄດ້ນຳມາສະເໜີໃຫ້ບັນດາທ່ານໄດ້ຕິດຕາມຮັບຊົມໃນອາທິດນີ້. ເວລາກໍໃກ້ຈະໝົດລົງແລ້ວ, ຖ້າຫາກບັນດາທ່ານສົນໃຈ ຫຼື ຢາກຕຳໜິຕິຊົມຕ່າງໆ ກໍສາມາດໂທລະສັບມາໄດ້ທີ່ໝາຍເລກ 021218966 ຫຼື ໝາຍເລກທີ່ສະແດງຢູ່ເທິງໜ້າຈໍນີ້. ທາງລາຍການຍິນດີເອົາຄຳຕຳໜິຕິຊົມຂອງບັນດາທ່ານໄປປັບປຸງລາຍການໃຫ້ດີຂຶ້ນກວ່າເກົ່າ. ນອກຈາກນັ້ນ, ບັນດາທ່ານກໍຍັງສາມາດຕິດຕາມການເຄື່ອນໄຫວຕ່າງໆຂອງແນວລາວສ້າງຊາດ ໄດ້ຈາກເວັບໄຊສູນກາງແນວລາວສ້າງຊາດ www.lfnd.gov.la. ນອກຈາກນັ້ນກໍມີເຟສບຸກ ກໍຄືຂ່າວສານແນວໂຮມ ແລະ ແອັບພລິເຄຊັນ LFND. ສຳລັບມື້ນີ້ ພິທີກອນພ້ອມດ້ວຍທີມງານລາວສ້າງຊາດຕ້ອງຂໍລາທ່ານຜູ້ຊົມໄປກ່ອນ. ໄວ້ພົບກັນໃໝ່ໃນອາທິດໜ້າ ວັນ ແລະ ເວລາອັນດຽວກັນ. ສຳລັບມື້ນີ້ກ່າວຄຳວ່າສະບາຍດີ.